ສືບຕໍ່ວັນໃໝ່ ສືບຕໍ່ວັນໃໝ່ເດີມື້ນີ້ ເຮັດທາງເຂົ້າວັດ ທາງຄອນກຣີດ ເຂົ້າປະຕູວັດ ຖືວ່າອີກ ຄາດວ່າໃຫ້ມັນທັນເດືອນ 4 ເນາະ ຊິໄດ້ເປີດໃຊ້ເດືອນ 4 ພ້ອມບຸນບັ້ງໄຟ ຊິໄດ້ເປີດໃຊ້ທາງນີ້ ຖືວ່າເລັ່ງລັດຕອນນີ້ເນາະ ລັກຂົວທາງເຮົາ ມັນເປັນທາງເຂົ້າວັດເນາະນີ້ ລູກຫຼານຄົນໃດເນາະ ຫາກຍັງມີນ້ຳຈິດນ້ຳໃຈມາປະກອບສ່ວນອີກເນາະ ກໍມາປະກອບສ່ວນໄດ້ເດີ ທາງໜອງບົວລາວເຮົາ ທາງເຂົ້າວັດ ຢູ່ໃນວັດສັດຕະ ບໍ່ຫຍັງນີ້ ສີສັນ ສີແສນນຸພະລາດເນາະ ຊື່ວັດບ້ານໜອງບົວລາວ ວັດສີແສນນຸພະລາດ. ລົງຊ່ຳນີ້ບໍ່? ນີ້ກຳລັງເຮັດເນາະ ບ້ານໜອງບົວລາວເຮົາພ້ອມໜ້າພ້ອມຕາກັນ ກໍ່ສ້າງທາງ ຄັ້ງປະຫວັດສາດແຕ່ໃໝ່ 2025 ເນາະ ອັນນີ້ 2025 ເຖົ້າແກ່ນາຍໂຮມເຂົາກໍຈະຕັ້ງທຸກສ່ວນເນາະ. ລູກຫຼານຢູ່ໄທເນາະ ຈະມາປະກອບສ່ວນກໍມາປະກອບສ່ວນໄດ້ເນາະ. ເຊົ້ານີ້ກໍໄດ້ຫຼາຍເຕີບ ເຊົ້ານີ້ກໍຄືທ່ານປັງ ກໍມີຢູ່ຫ້າສອບເນາະ ລູກຫຼານແຕ່ໄທ ແລ້ວກໍແມ່ອອມ 10 ສອບ ແມ່ແຕງກວາຫ້າສອບ ມາແຕ່ໄທເນາະ ແລ້ວກໍທ້າວສອນ 500 ບາດ ແລ້ວກໍນາງສຸກກໍ 500 ບາດເນາະ. ຂໍຂອບໃຈຜູ້ມາປະກອບສ່ວນ ທາງລູກຫຼານມາແຕ່ໄທເດີ ແລ້ວກໍທ້າວສັນທະວົງອີກ ຊິເພິ່ນປະກອບສ່ວນອີກເນາະ ຖືວ່າຊາຍນີ້ລົດໜຶ່ງ ເພິ່ນຊິມາປະກອບສ່ວນ. ມື້ນີ້ເພິ່ນປະກອບສ່ວນນັ້ນ ເປັດໂຕໜຶ່ງເພິ່ນມາໃຫ້ກິນເດີ ທ້າວສັນທະວົງເພິ່ນ ຂໍຂອບໃຈ ປະກອບສ່ວນໃຫ້ເຮັດທາງເນາະ. ຖືວ່າຫຼາຍຄົນຢູ່ມາປະກອບສ່ວນ ກໍບໍ່ທັນໄດ້ເອີ່ຍນາມເນາະ ເພາະບັນຊີມັນຍັງຢູ່ເທິງ ບໍ່ຕ້ອງເສຍມົກເສຍໃຈ ກຳມະການເພິ່ນຮັບທີ່ຮຽບຮ້ອຍເນາະ ສ້າງທາງຄອນກຣີດບ້ານເຮົາ. ໂຕນີ້ຊິເປັນສະຖານທີ່ວັດເນາະ ຢູ່ໄທບໍ່ ຢູ່ຕ່າງປະເທດບໍ່ເນາະ ຖືວ່າຢາກປະກອບສ່ວນ ສ້າງຖະໜົນຫົນທາງ ຂໍເປັນສະພານບຸນໃຫ້ເດີ ເປັນສະພານບຸນ ເປັນສະພານບຸນຂົວຕໍ່ເຮັດທາງໄດ້ເນາະ ທີ່ບ້ານໜອງບົວລາວ ເມືອງຊົນນະບູລີ ແຂວງສະຫວັນນະເຂດ ກໍ່ສ້າງທາງເປຕົງນີ້ເນາະ ມີນາຍນຳພາຂົວທາງກໍຄືທ່ານວຽງເນາະ ທ່ານວຽງເພິ່ນວິຊາການ ເພິ່ນຈົບຈາກຂົວທາງມາເຮັດອັນນີ້ເນາະ ໃຊ້ວິຊາການຂົວທາງໂດຍສະເພາະ ອັນນີ້ເດີ ຄາດເລັ່ງລັດໃຫ້ວ່າ ໃກ້ໆປີໃໝ່ເນາະ ພ້ອມບຸນບັ້ງໄຟຊິໄດ້ເປີດໃຊ້ທາງເສັ້ນນີ້ເນາະ ຊິໄດ້ພົວພັນທາງໂຍທາເມືອງ ມາເປີດໃຊ້ຄັກແນ່ທາງເສັ້ນນີ້ເດີ. ຖືວ່າຄວາມຍາວນີ້ປະມານ 300 ເນາະ ປະມານ 300 ແມັດ ຄວາມຍາວຂອງເສັ້ນທາງເຂົ້າມານີ້ ຊິໄດ້ເຮັດເນາະ. ຄາດຫວັງວ່າປີນີ້ ຄາດໝາຍວ່າ 300.